ໃສມື້ນີ້? ໄປເຊຮອງ. ໄປເຮັດຫຍັງເນາະ? ໄປຮ່ວມງານ ໄປເຟສຕິວັລ. ໂອ້. ເຂົ້າຈີ່ນີ້ສູດດັ້ງເດີມ ທາປາແດກ. ກໍພາກພູມໃຈນະ ມື້ນີ້ເປັນອັນນະ ເປັນເຟສຕິວັລ ເປັນເທດສະການອາຫານ ແລະ ວັດທະນະທຳຢູ່ທີ່ກຸງໂຊລ ເຊິ່ງຫຼາຍໆປະເທດທົ່ວໂລກທີ່ວ່າມີເອກະລັກທູດຢູ່ອັນໂຊນຢູ່ເກົາຫຼີໃຕ້ ກໍມາຮ່ວມງານ. ແຕ່ລະປະເທດກໍມີຫຼາກຫຼາຍປະເທດ ແລະ ກໍຫຼາກຫຼາຍວັດທະນະທຳອາຫານ ການກິນການດື່ມ ແລະ ກໍເອກະລັກ ອັດຕະລັກຂອງແຕ່ລະປະເທດທີ່ໄດ້ມາສະແດງຢູ່ທີ່ນີ້. ແລ້ວກໍນີ້ເປັນບູດອາຫານຂອງລາວ ແລ້ວກໍມີເຂົ້າປຸ້ນ ມີເຂົ້າຈີ່ ມີອາຫານພື້ນບ້ານຂອງລາວເນາະ ມີເບຍ ມີເບຍລາວ ມີຫຍັງ ຊື່ທຸກຢ່າງ. ອັນນີ້ຖືວ່າເປັນບູດຂອງປະເທດເຮົາເນາະ. ອາຫານທີ່ເດັ່ນທີ່ສຸດຢູ່ນີ້ແມ່ນຫຍັງນີ້? ຄິດວ່າຕຳໝາກຫຸ່ງອາດຈະເປັນໂດດເດັ່ນ ອາດຈະເປັນເອກະລັກຂອງບ້ານເຮົາເນາະ. ກໍອັນນີ້ກ່ອນຈັກໜ້ອຍ ແລ້ວເຮົາຈຶ່ງໄປຖ່າຍແຕ່ລະບູດ ແຕ່ລະປະເທດ ແຕ່ລະຕົວຂອງງານມື້ນີ້ເນາະ. ແຊບຫຼາຍ ແຊບຫຼາຍນີ້ ຢູ່ໄຮ່ຢູ່ນາຄືເກົ່າ. ຫຼາຍນຳນີ້ນະ. ເອົາ ເປັນຈັ່ງໃດວົງ ຮູ້ສຶກຈັ່ງໃດໄດ້ມາຢືນຢູ່ຈຸດນີ້? ຝາກເຖິງອັນ ສາເຫດທີ່ວ່າແຊບຍ້ອນວ່າເຂົາເຈົ້າເຮັດດ້ວຍໃຈເດີ. 그리고 각국 대사관에서 준비한 다채로운 공연도 함께 펼쳐질 예정입니다. And this performance, which was started yesterday from till ທີນີ້ແມ່ນຢູ່ອັນນ່າ ຊິຕີຮໍເນາະ.